ໃຫ້ຊື່ເລື່ອງວ່າ ໜອງພະຍາພາຫົວ. ແຕ່ກີ້ແຕ່ກ່ອນ, ຫຼັງຈາກທີ່ໄດ້ເຄົ້າດາວແລ້ວແລ້ວ, ໄດ້ມີຄູ່ບ່າວສາວຄູ່ໜຶ່ງ ທີ່ມີຊື່ວ່າ ຄຳກ້ອນ ແລະ ສອນຄຳ ນາມສົມມຸດ, ກຳລັງເດີນທາງກັບບ້ານໂດຍໃຊ້ເສັ້ນທາງໜອງພະຍາ. ໃນລະຫວ່າງທາງນັ້ນ, ທັງສອງໄດ້ມີການສົນທະນາກັນລະຫວ່າງທາງ. ອ້າຍ, ອ້າຍ, ອ້າຍສອນຄຳ, ທາງເສັ້ນນີ້ຄືມາງາມແທ້. ແມ່ນແລ້ວນ້ອງ, ທາງດີໝົດ. ໃສອ້າຍວ່າທາງດີໝົດ? ອັນນີ້ແມ່ນທາງຂີ້ຝຸ່ນບໍ່ແມ່ນຫວາອ້າຍ? ອ້າຍເວົ້າຖືກລະເດ, ທາງດີໝົດມື້ກີ້ນີ້ນາ. ຈາກນີ້ໄປເປັນທາງຂີ້ຝຸ່ນ. ອົດທົນເອົາເດີນ້ອງ, ອີກບໍ່ດົນກະຊິແລ້ວແລ້ວ. ຜູ້ເພິ່ນຢູ່ແຖວນີ້ດົມຂີ້ຝຸ່ນຈັກເທົ່າໃດປີແລ້ວ, ເພິ່ນກະຍັງຢູ່ໄດ້. ເຮົາເປັນພຽງຄົນຜ່ານທາງຊື່ໆ, ດົມຊ່ວຍກັນ, ດຽວຂີ້ຝຸ່ນມັນກະໝົດດອກນ້ອງເອີຍ. ດອຍອ້າຍ, ສົດຊື່ນຫຼາຍອ້າຍ. ຫຼັງຈາກທີ່ຄູ່ບ່າວສາວກຳລັງຊ່ວຍກັນດົມຂີ້ຝຸ່ນ ເພື່ອໃຫ້ຂີ້ຝຸ່ນນັ້ນໝົດໄປ, ທັນໃດນັ້ນເຫດບໍ່ຄາດຝັນກໍໄດ້ເກີດຂຶ້ນ. ອຸ້ຍ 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 ຕີນລົດມັນຄືເປັນຈັ່ງຊີ້ນ້ອງ? ມັນບໍ່ແມ່ນຢາງລົດຮົ່ວຫວານ້ອງ? ຄືຊິແມ່ນແລ້ວອ້າຍ. ໂອ້ຍ ຄືມາຊວຍແທ້ເດ, ຊວຍແຕ່ຕົ້ນປີແທ້ເດ. ຈອດເບິ່ງດູອ້າຍ, ມັນຮົ່ວແທ້ບໍ່? ປາດຕິໂທ, ຮົ່ວອີ່ຫຼີຕົວະນີ້ນ້ອງເອີຍ. ວ່າລະນາ, ທາງຂີ້ຝຸ່ນ. ເຮັດຈັ່ງໃດນ້ອງເອີຍບາດນີ້? ໃຜຊິມາເປີດຮ້ານແປງລົດແຖວນີ້ບາດນີ້? ຢ່າວ່າແຕ່ຮ້ານແປງລົດເລີຍອ້າຍ, ຮ້ານຫຍັງເຂົາກໍບໍ່ເປີດ. ໃຜຊິເປີດໄດ້ ຂີ້ຝຸ່ນຫຼາຍປານນີ້? ນ້ອງເອີຍ, ຄ່ອຍໆຍ່າງໄປຖ້າອ້າຍເດີ. ດຽວອ້າຍຊິບົດໄປຊອກຫາຮ້ານຈອດລົດຈອດຢາງກັນເດີ. ດອຍ ອ້າຍ. ຢ່າວ່າຊັ້ນວ່າຊີ້ເດີນ້ອງເອີຍ, ອ້າຍຂໍເງິນແດ່. ອ້າຍ ອ້າຍ ໄດ້ຕົວະ ຊິເປັນຫຍັງເງິນ, ນ້ອງແຮ່ງບໍ່ສະບາຍ. ເອົ້າ ເປັນຫຍັງຄືວ່າຊັ້ນນ້ອງ? ເງິນນ້ອງເປັນຕັບພຸ້ນນະ. ໃນຂະນະທີ່ກຳລັງກວດເຊັກຢາງລົດຢູ່ນັ້ນ, ທັນໃດນັ້ນກໍມີຄູ່ບ່າວສາວພົນລະເມືອງດີຜ່ານມາພໍດີ. ເພິ່ນກໍໄດ້ແນະນຳວ່າຮ້ານແປງລົດ, ຮ້ານຈອດຢາງຢູ່ທາງດ້ານນັ້ນເດີ. ເມື່ອຮູ້ເຊັ່ນນັ້ນແລ້ວ, ກໍໄດ້ມຸ່ງໜ້າສູ່ຮ້ານແປງລົດດັ່ງກ່າວ. ໃນທີ່ສຸດກໍມາຮອດຮ້ານແປງລົດຈົນໄດ້. ລອດຕາຍແລ້ວເຮົາ. ເອົ້າ ບາດນີ້ນະ ຜູ້ສາວເຮົາໄປທາງໃດແລ້ວບາດນີ້ນະ? ເອົ້າ ເຮັດໃດຊິນຳມາຖືກບໍ່ນໍບາດນີ້? ເອົ້າ ພຸ້ນນະ ຍັງຢູ່ໄກພຸ້ນນະ.